ນຊ່ວຍເຫຼືອສັງຄົມກໍຄືການຊ່ວຍເຫຼືອເພື່ອນມະນຸດຜູ້ທີ່ຍັງທຸກຍາກ, ຜູ້ທີ່ຢູ່ເຂດຫ່າງໄກສອກຫຼີກ, ບໍ່ວ່າຈະເປັນອຸປະກອນການຮຽນ, ອຸປະກອນກິລາ ແລະ ເຄື່ອງນຸ່ງຫົ່ມ, ກໍຄືເຄື່ອງອຸປະໂພກບໍລິໂພກ ແລະ ອື່ນໆ. ເຈົ້າທ່ານຜູ້ຊົມ ມາພົບກັນອີກເຊັ່ນເກົ່າເຊັ່ນເຄີຍ ກັບລາຍການເພື່ອນຊາວໜຸ່ມຂອງພວກເຮົາໃນອາທິດນີ້. ທາງທີມງານລາຍການເພື່ອນຊາວໜຸ່ມຂອງພວກເຮົາກໍຈະນຳເອົາພາບບັນຍາກາດຂອງຂະບວນຄາລາວານສະຫະພັນກຳມະບານສູນກາງຊາວໜຸ່ມປະຊາຊົນປະຕິວັດລາວ ມາໃຫ້ບັນດາທ່ານຜູ້ຊົມໄດ້ຮັບຊົມກັນ. ເຊິ່ງຂະບວນຄາລາວານໄດ້ອອກເດີນທາງແຕ່ວັນທີ 29 ກັນຍາ ປີ 2017 ນີ້, ເຊິ່ງພາບບັນຍາກາດຈະເປັນແນວໃດນັ້ນ ໄປຮັບຊົມພ້ອມໆກັນເລີຍ. ກຳລັງແຮງຍິ່ງໃຫຍ່ ບໍ່ມີໃຜຈະທຽບທັນ. ການເຕົ້າໂຮມຄາລາວານແມ່ນຢູ່ທີ່ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເຊິ່ງນັດພົບກັນແມ່ນເວລາ 5 ໂມງເຄິ່ງກັນເລີຍລະ. ເມື່ອທຸກຄົນມາຄົບກັນເປັນທີ່ຮຽບຮ້ອຍແລ້ວ, ຂະບວນຄາລາວານຂອງສະຫະພັນກຳມະບານສູນກາງຊາວໜຸ່ມກໍເດີນທາງໄປທີ່ເມືອງລ່ອງຊານ ແຂວງໄຊສົມບູນ, ເຊິ່ງນຳພາຂະບວນຄາລາວານໂດຍທ່ານນາງ ມະນີເພັດ ຈຸລະມະນີ ຮັກສາການປະທານກຳມະບານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ເຊິ່ງຂະບວນຄາລາວານຂອງພວກເຮົາກໍຍັງໄດ້ນຳເອົາອຸປະກອນການສຶກສາ, ອຸປະກອນກິລາ ແລະ ເຄື່ອງນຸ່ງຫົ່ມ ໄປມອບໃຫ້ແກ່ນ້ອງນ້ອຍອະນຸຊົນ, ເຍົາວະຊົນ ທີ່ຢູ່ເຂດຫ່າງໄກສອກຫຼີກ ພາຍໃຕ້ຫົວຂໍ້ ແບ່ງປັນນ້ຳໃຈໃຫ້ນ້ອງຜູ້ຢູ່ຫ່າງໄກສອກຫຼີກ. ການເດີນທາງຄັ້ງນີ້ໃຊ້ເວລາ 2 ຊົ່ວໂມງເຄິ່ງດ້ວຍກັນ. ເມື່ອຂະບວນຄາລາວານມາເຖິງເມືອງລ່ອງຊານ ແຂວງໄຊສົມບູນ ກໍໄດ້ມີການຕ້ອນຮັບຈາກຄະນະບໍລິຫານງານຊາວໜຸ່ມແຂວງໄຊສົມບູນ ແລະ ຄະນະບໍລິຫານງານຊາວໜຸ່ມເມືອງລ່ອງຊານ. ຕໍ່ຈາກນັ້ນກໍເດີນທາງໄປມອບອຸປະກອນການຮຽນ, ອຸປະກອນກິລາ ແລະ ເຄື່ອງນຸ່ງຫົ່ມໃຫ້ກັບໂຮງຮຽນປະຖົມສົມບູນນ້ຳຄຸຍ. ຊາວໜຸ່ມລາວສົດໃສ ມາຫົວໃຈແຂນຂົວ ຂອງພັກທີ່ເອົາການເອົາງານ ແກ້ໄຂຄວາມຫຍໍ້ທໍ້ທຸກດ້ານ. ພາຍຫຼັງມອບອຸປະກອນການຮຽນ ແລະ ອຸປະກອນກິລາ ແລະ ເຄື່ອງນຸ່ງຫົ່ມໃຫ້ກັບນ້ອງນ້ອຍ ແລະ ຄູອາຈານ ຢູ່ທີ່ໂຮງຮຽນປະຖົມສົມບູນນ້ຳຄຸຍແລ້ວ, ກໍເດີນທາງໄປມອບອຸປະກອນການຮຽນ, ອຸປະກອນກິລາ ແລະ ເຄື່ອງນຸ່ງຫົ່ມໃຫ້ແກ່ໂຮງຮຽນປະຖົມສົມບູນຫ້ວຍສ້ານນາໂພນ້ອຍ. ສີບຸກເຮົາຕ້ອງຈຳ ສີບຸກເຮົາຕ້ອງທຳ. ສະບາຍດີ ຂ້າພະເຈົ້າຊື່ ມະນີເພັດ ຈຸລະມະນີ ຮັກສາການປະທານສະຫະພັນກຳມະບານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຖືກການມອບໝາຍຈາກຄະນະນຳຄະນະພັກຂອງສູນກາງຊາວໜຸ່ມ ຊຶ່ງໃຫ້ເປັນຜູ້ນຳພາມາໃນຂະບວນການຄາລາວານໃນຄັ້ງນີ້ ໃນຫົວຂໍ້ທີ່ມີແບ່ງປັນນ້ຳໃຈໃຫ້ນ້ອງທີ່ຢູ່ຫ່າງໄກສອກຫຼີກ ຊຶ່ງພວກເຮົາມານີ້ມີຫຼາຍຄະນະເນາະ ໂດຍໄດ້ຮັບການຮ່ວມມືຈາກຫຼາຍພາກສ່ວນ ຊຶ່ງມີທັງບັນດາທ່ານ ໄດ້ຮັບການຊ່ວຍເຫຼືອຈາກສັງຄົມ ຊຶ່ງມີຫຼາຍໆນັກທຸລະກິດເນາະ ທີ່ເພິ່ນໃຫ້ການສະໜັບສະໜູນ ພ້ອມທັງຄະນະຮັບຜິດຊອບຂອງພວກເຮົາ ໜ່ວຍງານຂອງພວກເຮົາມາໃນນາມສະຫະພັນກຳມະບານຂອງສູນກາງຊາວໜຸ່ມ ຊຶ່ງເຮົາໄດ້ມາເຖິງຈຸດປະສົງຂອງພວກເຮົາແມ່ນໄດ້ມາມອບເຄື່ອງຊຸກຍູ້ຊ່ວຍເຫຼືອ ຊຶ່ງມີຫຼາຍອຸປະກອນເນາະ ທັງການສຶກສາ ທັງອຸປະກອນການສຶກສາ ເຄື່ອງນຸ່ງຂອງຖືມາໃຫ້ນ້ອງນ້ອຍຂອງພວກເຮົາ. ຂ້າພະເຈົ້ານາງ ກິນນະລອນ ບົວລະວົງເນາະ ມາຈາກຕາງໜ້າຈາກໂຮງແຮມສະບາຍດີແອດລາວ ໄດ້ເຂົ້າຮ່ວມສົມທົບກັບສະຫະພັນກຳມະບານສູນກາງຊາວໜຸ່ມປະຊາຊົນປະຕິວັດລາວເນາະ ເພື່ອເຂົ້າຮ່ວມໂຄງການແບ່ງປັນນ້ຳໃຈໃຫ້ນ້ອງຜູ້ຫ່າງໄກສອກຫຼີກ ທີ່ໄດ້ລົງມາຢູ່ສາມໂຮງຮຽນເນາະ ກໍຄືໂຮງຮຽນນາໂພນ້ອຍ, ຄອນວັດ ແລ້ວກະມູນຫີນສໍເນາະ ທີ່ເຮົາຈະດຳເນີນຕໍ່ໄປ. ການລົງ ມາມອບເຄື່ອງຊ່ວຍເຫຼືອໃນຄັ້ງນີ້ ມີຄວາມຮູ້ສຶກແນວໃດ? ຮູ້ສຶກດີຫຼາຍເນາະ ທີ່ວ່າໄດ້ເຂົ້າຮ່ວມກັບສະຫະພັນກຳມະບານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ສ້າງໂຄງການດີໆໃຫ້ແກ່ເດັກນ້ອຍໄດ້ຮັບເຄື່ອງອຸປະກອນການຮຽນ ທີ່ຈະໃຊ້ໃນການຮ່ຳຮຽນ. ແລະ ສຸດທ້າຍນີ້ຢາກຝາກຫຍັງເຖິງບັນດາຊາວໜຸ່ມເຍົາວະຊົນໃນຂອບເຂດທົ່ວປະເທດ? ເຮົາຢາກຝາກເຖິງຊາວໜຸ່ມທົ່ວປະເທດເນາະ ວ່າໃຫ້ທຸກຄົນຕັ້ງໃຈຮຽນ ແລ້ວກະສຶກສາ ເພື່ອເປັນອະນາຄົດທີ່ດີຂອງຊາດ ທັງໃຫ້ແກ່ຕົວເອງ ແລະ ທັງໃຫ້ແກ່ຕົວເອງ ແລ້ວກະທັງຄອບຄົວ ແລ້ວກະໃຫ້ນ້ອງໆມີຄວາມຮູ້ເພື່ອໃຊ້ໃນອະນາຄົດຂ້າງໜ້າ. ຈາກນັ້ນກໍເດີນທາງໄປມອບອຸປະກອນການຮຽນ, ອຸປະກອນກິລາ ແລະ ເຄື່ອງນຸ່ງຫົ່ມ ໃຫ້ແກ່ໂຮງຮຽນປະຖົມສົມບູນຄອນວັດ ກໍຄືນ້ອງນ້ອຍນັກຮຽນ ແລະ ຄູອາຈານພາຍໃນໂຮງຮຽນ. ເອົາລະ ມາຟັງເຖິງຄວາມຮູ້ສຶກຂອງຄູອາຈານ ແລະ ນັກຮຽນກັນວ່າ ພວກເພິ່ນຈະມີຄວາມຮູ້ສຶກແນວໃດກັນ. ຂ້າພະເຈົ້າຊື່ນາງ ສາຍລີ ສັນຍັກຊ້າງ. ຂ້າພະເຈົ້າແມ່ນເປັນຫົວໜ້າໂຮງຮຽນປະຖົມສົມບູນບ້ານຄອນວັດ ແລະ ຂ້າພະເຈົ້າເປັນຫົວໜ້າໂຮງຮຽນມາແຕ່ປີ 2010 ມາເຖິງປັດຈຸບັນນີ້. ແລະ ມື້ນີ້ຫັ້ນທາງຂ້າພະເຈົ້າກໍມີຄວາມຮູ້ສຶກທີ່ອົກໃຈ ທີ່ວ່າທາງຄະນະສູນກາງເພິ່ນໄດ້ມາມອບເຄື່ອງຊ່ວຍເຫຼືອໃຫ້ນັກຮຽນ ແລະ ທາງຄູອາຈານ ແລະ ຖືວ່າຂ້າພະເຈົ້າມີຄວາມດີອົກດີໃຈ ພາກພູມໃຈນຳຄະນະ. ເຈົ້າ ແລະ ສຸດທ້າຍນີ້ອາຈານຢາກຝາກຫຍັງເຖິງບັນດານ້ອງນ້ອຍອະນຸຊົນເຍົາວະຊົນໃນຂອບເຂດທົ່ວປະເທດ? ແລະ ທ້າຍນີ້ຂ້າພະເຈົ້າຂໍມອບອັນຄວາມດີອົກດີໃຈໃຫ້ອັນເດັກນ້ອຍເຍົາວະຊົນທົ່ວປະເທດວ່າ ຕໍ່ໄປນີ້ຢາກໃຫ້ເດັກນ້ອຍຕັ້ງອົກຕັ້ງໃຈຮ່ຳຮຽນ, ຮຽນໃຫ້ໄດ້ ເສັງໃຫ້ໄດ້ ໃຫ້ເກັ່ງຕໍ່ໆໄປ ເພື່ອໃຫ້ເປັນຄົນຮູ້ຜູ້ດີຂອງຊາດ. ສະບາຍດີ, ນ້ອງຊື່ ທ້າວ ບີ ນາວົງໄຊ, ນ້ອງຢູ່ໂຮງຮຽນປະຖົມສົມບູນຄອນວັດ. ວັນນີ້ນ້ອງຮູ້ສຶກດີທີ່ຂະບວນຄາລາວານເອົາອຸປະກອນການຮຽນ ແລະ ອຸປະກອນກິລາມາມອບໃຫ້ໂຮງຮຽນຂອງພວກເຮົາ. ຂໍຝາກເຖິງໝູ່ເພື່ອນເຍົາວະຊົນທັງຫຼາຍ, ຂໍໃຫ້ເປັນນັກຮຽນດີ, ຂໍໃຫ້ເປັນລູກທີ່ດີຂອງພໍ່ແມ່, ເປັນອະນາຄົດທີ່ດີຂອງຊາດ. ຂໍຂອບໃຈ. ຊາວໜຸ່ມລາວນີ້ເປັນສິນໄຊແຫ່ງຍຸກສະໄໝ, ໃຕ້ຮົ່ມທຸງໄຊປະຕິວັດສີແດງ, ສ່ອງແສງເຍືອງທາງໃຫ້ລາວກ້າວໄປ. ພາຍຫຼັງມອບເຄື່ອງອຸປະກອນການຮຽນ, ອຸປະກອນກິລາ ແລະ ເຄື່ອງນຸ່ງຫົ່ມ ໃຫ້ກັບບັນດາໂຮງຮຽນທັງສາມຫຼັງເປັນທີ່ຮຽບຮ້ອຍແລ້ວ, ກໍເຂົ້າພົບປະຄະນະບໍລິຫານງານຊາວໜຸ່ມເມືອງລ້ອງຊານ, ເຊິ່ງໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານຊາວໜຸ່ມພາຍໃນເມືອງລ້ອງຊານ, ເຊິ່ງມີສະມາຊິກຊາວໜຸ່ມສູນກາງ ແລະ ສະມາຊິກຊາວໜຸ່ມພາຍໃນເມືອງລ້ອງຊານ ເຂົ້າຮ່ວມຢ່າງພ້ອມພຽງ. ພາຍໃນງານ, ນອກຈາກໄດ້ຮັບຟັງການລາຍງານວຽກງານຊາວໜຸ່ມແລ້ວ, ກໍຍັງໄດ້ມີການແລກປ່ຽນໃນການຈັດຕັ້ງປະຕິບັດວຽກງານຂະບວນການນຳອີກ. ວຽກງານຊາວໜຸ່ມປະຊາຊົນປະຕິວັດລາວ. ຄະນະພັກເມືອງໄດ້ເອົາໃຈໃສ່ຊີ້ນຳນຳພາ ປັບປຸງອົງການຈັດຕັ້ງມະຫາຊົນ, ເວົ້າລວມເວົ້າສະເພາະ. ຫຼັງຈາກນັ້ນກໍໄດ້ເຂົ້າຮ່ວມແຂ່ງຂັນກິລາມິດຕະພາບ ລະຫວ່າງທີມສະຫະພັນກຳມະບານສູນກາງຊາວໜຸ່ມປະຊາຊົນປະຕິວັດລາວ ກັບທີມສະມາຊິກຊາວໜຸ່ມເມືອງລ້ອງຊານ. ການແຂ່ງຂັນໃນຄັ້ງນີ້ປະກອບມີສອງປະເພດກິລາ, ນັ້ນກໍຄືກິລາບານເຕະຍິງຊາຍ ແລະ ກິລາດຶງເຊືອກທີມປະສົມຍິງຊາຍ, ເຊິ່ງໄດ້ຈັດຂຶ້ນຢູ່ທີ່ເດີ່ນສຳນັກງານປົກຄອງເມືອງລ້ອງຊານ. ການແຂ່ງຂັນບານເຕະໃນຄັ້ງນີ້ແມ່ນເຕັມໄປດ້ວຍຄວາມເບີກບານມ່ວນຊື່ນ ແລະ ຄວາມຮັກແພງສາມັກຄີ. ຜົນການແຂ່ງຂັນບານເຕະຍິງ ແມ່ນທີມຊາວໜຸ່ມເມືອງລ້ອງຊານ ເອົາຊະນະທີມຊາວໜຸ່ມສູນກາງຊາວໜຸ່ມປະຊາຊົນປະຕິວັດລາວ 7 ປະຕູຕໍ່ 0 ແລະ ທີມຊາຍກໍຍັງແມ່ນທີມຊາວໜຸ່ມເມືອງລ້ອງຊານ ເອົາຊະນະທີມສູນກາງຊາວໜຸ່ມປະຊາຊົນປະຕິວັດລາວ 6 ປະຕູຕໍ່ 1 ແລະ ກິລາດຶງເຊືອກ ກໍຍັງແມ່ນທີມຊາວໜຸ່ມເມືອງລ້ອງຊານອີກເຊັ່ນເຄີຍ ເອົາຊະນະທີມຊາວໜຸ່ມສູນກາງຊາວໜຸ່ມປະຊາຊົນປະຕິວັດລາວ. ເຈົ້າ ສະບາຍດີ, ຂ້າພະເຈົ້າຊື່ ພູວົງ ມະນີວົງ ເປັນຫົວໜ້າພະແນກໜັງສືພິມວາລະສານ ກົມສື່ມວນຊົນໜຸ່ມລາວ ສູນກາງຊາວໜຸ່ມປະຊາຊົນປະຕິວັດລາວ. ໃນມື້ນີ້ ໃນນາມຄະນະບໍລິຫານງານຂອງຄະນະກຳມະບານ ສະຫະພັນກຳມະບານ ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ພວກເຮົາໄດ້ຮ່ວມກັບພາກສ່ວນຕ່າງໆ ໄດ້ຈັດຄາລະວານ ໂດຍພາຍໃຕ້ກິດຈະກຳປັນນ້ຳໃຈຊ່ວຍນ້ອງໆນັກຮຽນຢູ່ເຂດຫ່າງໄກສອກຫຼີກເນາະ. ເຊິ່ງທີມງານພວກເຮົາມາມື້ນີ້ກໍມີຫຼາຍຊີວິດພໍສົມຄວນເນາະ ປະມານ 40 ກວ່າຄົນ ໂດຍມາຈາກຫຼາຍພາກສ່ວນ ເປັນຕົ້ນແມ່ນກົມຂະບວນການ, ຄະນະບໍລິຫານງານກຳມະບານ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະກະມີທັງຕາງໜ້າໜ່ວຍກຳມະບານ ບັນດາກົມອ້ອມຂ້າງເນາະ 10 ໜ່ວຍ ແລະກະມີຕາງໜ້າສະຫະພັນແມ່ຍິງສູນກາງຊາວໜຸ່ມ ແລະກະຕາງໜ້າຊາວໜຸ່ມສຳນັກງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ຮອບນີ້ພວກເຮົາກໍໄດ້ຮັບການອຸປະຖຳ ຊຸກຍູ້ຈາກຫຼາຍພາກສ່ວນ ເປັນຕົ້ນ ໂຮງແຮມແອດລາວເນາະ ທີ່ໃຫ້ອຸປະຖຳເຄື່ອງນັກຮຽນ ຫຼືວ່າເຄື່ອງນຸ່ງນ້ອງໆນັກຮຽນ ມູນຄ່າ 20 ກວ່າລ້ານກີບ ແລ້ວກໍມີອະດີດຊາວໜຸ່ມໂຄງການເດີນທະເລອາຊຽນຍີ່ປຸ່ນ ປີ 2016 ກໍອຸປະຖຳ 1 ລ້ານກີບ ແລ້ວກໍມີຫ້າງຮ້ານ ແລ້ວກໍພາກສ່ວນຕ່າງໆປະກອບທຶນຮອນ ແລະ ອຸປະກອນຕ່າງໆ ເພື່ອນຳເອົາວັດຖຸປັດໄຈຕ່າງໆຫັ້ນມາຊ່ວຍນ້ອງໆຢູ່ເຂດຫ່າງໄກສອກຫຼີກ ໂດຍສະເພາະແມ່ນໂຮງຮຽນປະຖົມຕ່າງໆໃນເມືອງລ້ອງຊານ ແຂວງໄຊສົມບູນ. ໂດຍສ່ວນຕົວແລ້ວກໍແມ່ນມີຄວາມຮູ້ສຶກ ປຶ້ມປີຕິ ແລະກະດີໃຈທີ່ສຸດທີ່ວ່າໄດ້ແບ່ງເອົານ້ຳໃຈນະ ແລະກະໄດ້ລະດົມພໍ່ແມ່ຜູ້ປົກຄອງ ຫຼືວ່າລະດົມພາກສ່ວນຕ່າງໆ ຮ່ວມຈິດຮ່ວມໃຈກັນມາຊ່ວຍເຫຼືອນ້ອງໆເຂດຫ່າງໄກສອກຫຼີກ ຜູ້ທີ່ວ່າຍັງຂາດເຂີນເນາະ ຍັງທຸກຍາກເນາະ ອຸປະກອນການຮຽນ ເຄື່ອງນຸ່ງນັກຮຽນຕ່າງໆ ຢູ່ໃນແຂວງ ຢູ່ໃນເຂດຫ່າງໄກສອກຫຼີກ. ຊັ້ນພວກເຮົາກໍພູມຈິດພູມໃຈເນາະ ໂດຍສະເພາະແມ່ນຂ້າພະເຈົ້າເອງນີ້ມັນດີໃຈ ແລ້ວກໍມີຄວາມມຸ່ງຫວັງເນາະ ຢາກເຮັດກິດຈະກຳຊ່ວຍເຫຼືອສັງຄົມນີ້ ບໍ່ແມ່ນສະເພາະແຕ່ເມືອງລ້ອງຊານເຮົາເອງ ແລ້ວກໍຄິດວ່າໃນໂອກາດໜ້າອາດຈະໄປຊ່ວຍເມືອງຕ່າງໆຕື່ມອີກໃນຂອບເຂດທົ່ວປະເທດ. ຜ່ານມາພວກເຮົາກໍໄດ້ລະດົມຫຼາຍໆພາກສ່ວນ ເປັນຕົ້ນ ໂຄງການອະດີດຊາວໜຸ່ມເດີນທະເລ ກໍໄປຊ່ວຍໃນນ້ອງໆນັກຮຽນຢູ່ເມືອງປາກກະດິງ ກໍໄດ້ຈັດກິດຈະກຳຊ່ວຍເຫຼືອສັງຄົມເຊັ່ນດຽວກັນນີ້ແລ້ວ ແລ້ວກໍພວກເຮົາກໍໃນອະນາຄົດກໍຊິມີແຜນຕື່ມອີກ ເຊິ່ງພວກເຮົາກໍຊິໄດ້ລະດົມຈິດລະດົມໃຈເນາະ ອຸປະກອນການຮຽນ ຫຼືວ່າເຄື່ອງນຸ່ງຫົ່ມຕ່າງໆ ຈາກພາກສ່ວນທັງພາກລັດ ແລະ ເອກະຊົນ ເພື່ອນຳໄປມອບໃຫ້ນ້ອງໆນັກຮຽນ ໂດຍແບ່ງເບົາຄວາມທຸກໂສກ ຫຼືແບ່ງເບົາຄວາມທຸກຍາກໃຫ້ແກ່ພໍ່ແມ່ປະຊາຊົນທີ່ວ່າຍັງຂາດເຂີນເລື່ອງທຶນຮອນ ເລື່ອງອຸປະກອນການສຶກສານັ້ນ. ເຈົ້າ ດັ່ງທີ່ຮູ້ຈັກກັນແລ້ວວ່າ ຊາວໜຸ່ມເຍົາວະຊົນກໍແມ່ນໜໍ່ແໜງຂອງປະເທດຊາດເນາະ ເປັນອະນາຄົດຂອງປະເທດຊາດ. ຊັ້ນພວກເຮົາຂາດບໍ່ໄດ້ເນາະ ເລື່ອງສົ່ງເສີມ ເລື່ອງພັດທະນາຊາວໜຸ່ມເຍົາວະຊົນຫັ້ນ ບໍ່ວ່າຈະເປັນໃຫ້ກຳລັງໃຈ ບໍ່ວ່າຈະເປັນການພັດທະນາເລື່ອງມັນສະໝອງຕ່າງໆນະ ພວກເຮົາຄວນໃຫ້ຄວາມສຳຄັນແກ່ນ້ອງໆຊາວໜຸ່ມເຍົາວະຊົນ. ໃນນາມພວກເຮົາມາໃນນາມຄະນະສະຫະພັນຊາວໜຸ່ມ ຄະນະສະຫະພັນກຳມະບານສູນກາງຊາວໜຸ່ມປະຊາຊົນປະຕິວັດລາວມາຄັ້ງນີ້ ກໍຢາກຝາກເຖິງນ້ອງໆເຍົາວະຊົນຢູ່ຫ່າງໄກສອກຫຼີກ ຖ້າຂາດເຂີນ ຫຼືວ່າທຸກຍາກໃດໆ ກໍປະສານມາຍັງທີມງານພວກເຮົາ ແລ້ວພວກເຮົາກໍຊິຍາດໂອກາດລະດົມທຶນຮອນ ຫຼືອຸປະກອນຕ່າງໆ ໄປຊ່ວຍເຫຼືອ ນ້ອງໆ ຫຼືວ່າພໍ່ແມ່ປະຊາຊົນທີ່ວ່າທຸກຍາກຢູ່ເຂດຫ່າງໄກສອກຫຼີກຕື່ມອີກ ແລະກະຢາກຝາກວ່າ ສິ່ງທີ່ພວກເຮົາຕ້ອງການຢາກໃຫ້ນ້ອງໆ ຊາວໜຸ່ມເຍົາວະຊົນນັ້ນຕັ້ງໃຈຮຽນເນາະ ຕັ້ງໃຈສຶກສາເອົາຄວາມຮູ້ ແລະເປັນຄົນດີຂອງສັງຄົມ ແລະເປັນຜູ້ທີ່ຈະສາມາດໄວ້ເນື້ອເຊື່ອໃຈ ແລະໃຫ້ເປັນໜໍ່ແໜງທີ່ແທ້ຈິງຂອງປະເທດຊາດເນາະ. ຂໍຂອບໃຈ. ແລະນັ້ນກໍແມ່ນພາບບັນຍາກາດຂອງຂະບວນການຄາລະວານສະຫະພັນກຳມະບານ ສູນກາງຊາວໜຸ່ມປະຊາຊົນປະຕິວັດລາວ ທີ່ໄດ້ນຳອຸປະກອນການຮຽນ, ອຸປະກອນກິລາ ແລະ ເຄື່ອງນຸ່ງຫົ່ມ ໄປມອບໃຫ້ແກ່ນ້ອງນ້ອຍອະນຸຊົນເຍົາວະຊົນ ພາຍໃຕ້ຫົວຂໍ້ ແບ່ງປັນນ້ຳໃຈໃຫ້ນ້ອງຜູ້ຢູ່ຫ່າງໄກສອກຫຼີກ ຢູ່ທີ່ເມືອງລ້ອງຊານ ແຂວງໄຊສົມບູນ ທີ່ທາງລາຍການເພື່ອນຊາວໜຸ່ມຂອງພວກເຮົາໄດ້ນຳມາໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ສຳລັບທ່ານຜູ້ຊົມທ່ານໃດທີ່ມີຈິດໃຈຢາກຊ່ວຍເຫຼືອສັງຄົມກັບກິດຈະກຳດີໆແບບນີ້, ທາງສູນກາງຊາວໜຸ່ມຂອງພວກເຮົາຍັງເປັນສື່ກາງໃນການນຳເອົາເຄື່ອງອຸປະໂພກບໍລິໂພກ, ອຸປະກອນການສຶກສາ, ອຸປະກອນກິລາ, ເຄື່ອງນຸ່ງຫົ່ມ ແລະ ອື່ນໆ ໄປມອບໃຫ້ແກ່ພໍ່ແມ່ປະຊາຊົນ, ຊາວໜຸ່ມເຍົາວະຊົນທີ່ຢູ່ເຂດຫ່າງໄກສອກຫຼີກ. ການແບ່ງປັນ, ການຊ່ວຍເຫຼືອເຊິ່ງກັນແລະກັນ ແມ່ນເປັນການດີ, ເປັນການສະແດງເຖິງຄວາມມີນ້ຳໃຈລະຫວ່າງເພື່ອນມະນຸດດ້ວຍກັນ, ເຊິ່ງຈະເຮັດໃຫ້ສັງຄົມລາວເຮົາມີການພັດທະນາຂຶ້ນໄປເລື້ອຍໆ. ຝຶກຝົນຕົນມີຄວາມກ້າວໜ້າ.